ເມື່ອພະຜູ້ສ້າງຄວບຄຸມທາງລົດໄຟ. ດົນນານມາແລ້ວ ມີນາຍຊ່າງຄຸມລົດໄຟຄົນໜຶ່ງໄດ້ຢຸດລົດໄຟຂອງລາວ ທີ່ໝູ່ບ້ານນ້ອຍແຫ່ງໜຶ່ງໃນເມືອງເມດສາຊິວເຊັດ. ຜູ້ໂດຍສານກໍພາກັນພັກຜ່ອນຢຽດແຂນຂາຕາມອັດທະຍາໄສ ເພື່ອກຽມແຮງເດີນທາງກ່ອນທີ່ລົດໄຟຈະອອກໄປຕໍ່. ຜູ້ເກັບເງິນໃນລົດໄຟບອກຂ້ອຍວ່າ ລົດໄຟທີ່ຈະໄປບ້ານເບດຟອດ ຈະອອກຈາກສະຖານີໃນ 15 ນາທີກ່ອນທີ່ພວກຂ້ອຍຈະໄປຮອດ. ຍິງຄົນໜຶ່ງທີ່ນັ່ງໃກ້ກັບນາຍຊ່າງຄຸມລົດໄຟເວົ້າຂຶ້ນພ້ອມດ້ວຍໃບໜ້າທີ່ໂສກເສົ້າ, ແລະ ມັນຈະເປັນຂະບວນລົດໄຟສຸດທ້າຍທີ່ຈະໄປບ້ານເບດຟອດໃນຄືນນີ້, ແລະ ຂ້ອຍຢາກໄປຮອດບ້ານໃຫ້ໄວທີ່ສຸດເພາະລູກຂອງຂ້ອຍມີໄຂ້ສູງ. ຂ້ອຍບໍ່ມີເງິນທີ່ຈະຄ້າງຄືນຢູ່ໂຮງແຮມ, ຂ້ອຍຕ້ອງໄປຮອດສະຖານີໃຫ້ທັນເວລາເພື່ອຂ້ອຍຈະໄດ້ກັບບ້ານ. ມັນເປັນໄປບໍ່ໄດ້ແລ້ວ, ນາຍຊ່າງຄຸມລົດໄຟຕອບຄືນ. ເຈົ້າແລ່ນລົດໄຟໄວກວ່ານີ້ອີກໜ້ອຍໜຶ່ງໄດ້ບໍ່? ຜູ້ເປັນແມ່ຖາມທັງກັງວົນ ແລະ ຮ້ອງໄຫ້. ແລ່ນໄວບໍ່ໄດ້ນາງເອີຍ. ຂ້ອຍຕ້ອງເຮັດຕາມຕາຕະລາງ ແລະ ກົດລະບຽບຢ່າງເຂັ້ມງວດ. ຜູ້ຍິງຄົນນັ້ນຫັນໜ້າກັບຢ່າງໂສກເສົ້າເສຍໃຈ. ແຕ່ອີກບໍ່ດົນພໍເທົ່າໃດ, ນາງກໍກັບມາອີກ. ເຈົ້າເປັນຄຣິສຕຽນບໍ? ນາງຖາມນາຍຊ່າງຄຸມລົດໄຟ. ນາຍຊ່າງເລີ່ມເຮັດໜ້າມຶນງົງ. ແມ່ນແລ້ວ, ລາວຕອບຄືນ. ຂ້ອຍເປັນຄຣິສຕຽນ, ເປັນຫຍັງເຈົ້າຈຶ່ງຖາມ? ເຈົ້າຈະອະທິຖານກັບຂ້ອຍບໍ່ ເພື່ອໃຫ້ພະຜູ້ຊ່ອຍໃຫ້ລົດໄຟນັ້ນຊັກຊ້າອອກຈາກສະຖານີ? ຕົກລົງຊັ້ນ ຂ້ອຍຊິອະທິຖານກັບເຈົ້າ, ແຕ່ຂ້ອຍບໍ່ເຊື່ອວ່າລົດໄຟຂະບວນນັ້ນຈະຊັກຊ້າ, ຖ້າດົນຈົນກວ່າເຈົ້າຈະໄປຮອດທັນເວລາ. ໃນທັນໃດນັ້ນ ຜູ້ເກັບເງິນໃນລົດໄຟກໍຮ້ອງຂຶ້ນວ່າ, ລົດໄຟຈະອອກແລ້ວ, ແລະ ຜູ້ຍິງຄົນຍາກຈົນຜູ້ນັ້ນກໍຟ້າວແລ່ນໄປເບິ່ງລູກນັ່ງບ່ອນຂອງລາວ. ນາຍຊ່າງຄຸມລົດໄຟເລີ່ມເຄື່ອງຈັກຢ່າງວ່ອງໄວ, ແລະ ອີກບໍ່ດົນພໍເທົ່າໃດລົດໄຟອອກແລ່ນຕາມລາງຢ່າງຊ້າໆ. ຍິງຄົນນັ້ນໄດ້ອະທິຖານຢູ່ທີ່ບ່ອນນັ່ງຂອງລາວ. ນາງອະທິຖານຂໍຮ້ອງໃຫ້ພະຜູ້ສ້າງຊ່ວຍໃຫ້ຮອດບ້ານເບດຟອດທັນເວລາ. ນາຍຊ່າງຄຸມລົດໄຟກໍໄດ້ອະທິຖານຢູ່ທີ່ບ່ອນບັງຄັບການຂອງລາວເຊັ່ນດຽວກັນ. ລາວອະທິຖານວ່າ, ຂ້າແດ່ພະຜູ້ເປັນເຈົ້າ, ຂໍໃຫ້ພະອົງຈົ່ງຊັກຊ້າລົດໄຟທີ່ຈະໄປບ້ານເບດຟອດ 10 ນາທີ, ແລະ ຂ້າພະເຈົ້າຈະແລ່ນລົດໄຟເພີ່ມຕື່ມອີກ 5 ນາທີ. ບາງສິ່ງບາງຢ່າງໄດ້ເກີດຂຶ້ນ. ນາຍຊ່າງຄຸມລົດໄຟເລົ່າເຫດການຄືນ, ທຸກສິ່ງເປັນໄປຕາມແຜນການໃດໜຶ່ງທີ່ໄດ້ຖືກກຽມໄວ້ແລ້ວ. ຫຼັງຈາກທີ່ຂ້ອຍໄດ້ອະທິຖານ, ຂ້ອຍໄດ້ເລັ່ງຄວາມໄວຂຶ້ນໜ້ອຍໜຶ່ງ ແລະ ຂ້ອຍບໍ່ໄດ້ຢຸດລົດໄຟດົນປານໃດ. ຜູ້ໂດຍສານຂຶ້ນ ແລະ ລົງລົດໄຟຢ່າງວ່ອງໄວກວ່າທີ່ຂ້ອຍໄດ້ເຄີຍເຫັນມາ. ຜູ້ເກັບເງິນໃນລົດໄຟໃຊ້ເວລາເຄິ່ງນາທີເທົ່ານັ້ນ ໃຫ້ສັນຍານວ່າຂະບວນລົດໄຟພ້ອມທີ່ຈະອອກເດີນທາງຕໍ່ ແລະ ພວກເຮົາກໍໄດ້ອອກເດີນທາງ. ຂ້ອຍເລີ່ມມີຄວາມເຊື່ອວ່າຂະບວນລົດໄຟຂອງຂ້ອຍຈະໄປຮອດກ່ອນຂະບວນອື່ນທີ່ໄດ້ອອກໄປກ່ອນໜ້າ. ເມື່ອລົດໄຟແລ່ນຜ່ານຈອມພູ, ຂ້ອຍໄດ້ເລັ່ງຄວາມໄວຂຶ້ນໜ້ອຍໜຶ່ງ. ຫຼັງຈາກນັ້ນຂ້ອຍໄດ້ອະທິຖານ ແລະ ເບິ່ງຄືວ່າລົດໄຟແລ່ນຕາມລາງໄວຂຶ້ນເໝືອນກັບລູກທະນູທີ່ຖືກຍິງອອກໄປ. ຂ້ອຍຮູ້ສຶກວ່າມີບາງສິ່ງບາງຢ່າງກຳລັງຍູ້ລົດໄຟ ແລະ ຂ້ອຍກໍບໍ່ສາມາດຢຸດມັນໄດ້. ພວກເຮົາໄດ້ໄປຮອດສະຖານີ 6 ນາທີກ່ອນເວລາຂອງຕາຕະລາງທີ່ກຳນົດໄວ້ ແລະ ຂະບວນນັ້ນລົດໄຟທີ່ຈະໄປບ້ານເບດຟອດຍັງບໍ່ທັນອອກ. ຜູ້ເກັບເງິນໃນລົດໄຟຂອງຂະບວນນັ້ນຍັງພັກຜ່ອນຖ້າຜູ້ໂດຍສານຢູ່ຊານສາລາ. ຂະບວນລົດໄຟທັງສອງນີ້ບໍ່ມີຕາຕະລາງເຂົ້າຈອດສະຖານີພ້ອມກັນ ແລະ ກໍບໍ່ມີຜູ້ໃດສົ່ງຂ່າວໃຫ້ຂະບວນລົດໄຟທີ່ຈະໄປບ້ານເບດຟອດໃຫ້ຈອດຖ້າ. ບໍ່ມີເຫດຜົນໃດທີ່ສາມາດອະທິບາຍໄດ້ເລີຍວ່າເປັນຫຍັງມັນບໍ່ໄດ້ອອກໄປຫຼາຍນາທີກ່ອນໜ້ານີ້. ແຕ່ມັນຍັງຈອດລໍຖ້າຜູ້ໂດຍສານ. ຜູ້ເກັບເງິນຂອງຂະບວນລົດໄຟທີ່ຈະໄປບ້ານເບດຟອດຍ່າງເຂົ້າມາຫາຈຸດທີ່ຂະບວນລົດໄຟຂອງນາຍຊ່າງຜູ້ນັ້ນ. ແລ້ວລາວຖາມວ່າ, ອ້າຍເຈົ້າບອກນ້ອງໄດ້ບໍ່ວ່າພວກຂ້ອຍກຳລັງລໍຖ້າຫຍັງຢູ່? ເພາະວ່າຄືນນີ້ຂ້ອຍຮູ້ສຶກວ່າຂ້ອຍຕ້ອງຖ້າຂະບວນລົດໄຟຂອງອ້າຍມາຮອດສະຖານີ ແລະ ນ້ອງບໍ່ຮູ້ວ່າເປັນຫຍັງຕ້ອງຖ້າ. ນາຍຊ່າງຄຸມລົດໄຟຕອບຄືນວ່າ, ອ້າຍບອກນ້ອງໄດ້, ອ້າຍມີຜູ້ໂດຍສານຍິງຄົນໜຶ່ງ. ລູກຂອງນາງມີໄຂ້ສູງ ແລະ ພວກເຂົາຕ້ອງໄປຮອດບ້ານໃນຄືນນີ້. ຍິງຄົນນັ້ນອະທິຖານມາຕະຫຼອດທາງ ແລະ ອ້າຍໄດ້ອະທິຖານຂໍໃຫ້ພະຜູ້ສ້າງຊ່ວຍໃຫ້ມາທັນຂະບວນລົດໄຟຂອງນ້ອງ ແລະ ໃນທີ່ສຸດນ້ອງກໍໄດ້ລໍຖ້າຢູ່ທີ່ນີ້. ຄຳຖາມຄວນຄິດ. ໜຶ່ງ, ພະຜູ້ສ້າງຮູ້ສິ່ງທີ່ພວກເຮົາຕ້ອງການກ່ອນທີ່ພວກເຮົາຈະອະທິຖານຂໍຈາກພະອົງແລ້ວບໍ? ສອງ, ເຈົ້າຄິດວ່າພຣະຜູ້ສ້າງເຄີຍອິດເມື່ອຍໃນການເຮັດສິ່ງທີ່ດີສຳລັບພວກເຮົາບໍ່? ເລື່ອງເລົ່າທີສອງໄດ້ຈົບລົງແລ້ວ. ຖ້າມັກຢ່າລືມກົດໄລ, ກົດຕິດຕາມຊ່ອງ, ທ່ານຈຶ່ງບໍ່ພາດເລື່ອງເລົ່າຕໍ່ໄປ.